ບຸກຄະລາກອນການປົກຄອງຂັ້ນຕາແສງ. ໜຶ່ງ, ມີປະທານຄະນະກຳມະການປົກຄອງຕາແສງໜຶ່ງທ່ານ, ຕຳແໜ່ງບໍລິຫານປະເພດ 4 ເທົ່າກັບຫົວໜ້າຫ້ອງການຂັ້ນເມືອງ, ທັງເປັນເລຂາຄະນະພັກຕາແສງ. ສອງ, ຮອງປະທານຄະນະກຳມະການປົກຄອງຕາແສງບໍ່ເກີນສອງທ່ານ, ຕຳແໜ່ງບໍລິຫານປະເພດ 5 ທັງເປັນຮອງເລຂາຄະນະພັກ ຫຼື ກຳມະການປະຈຳຄະນະພັກຕາແສງ. ສາມ, ກຳມະການທີ່ເປັນຫົວໜ້າໜ່ວຍ, ໜ່ວຍລະໜຶ່ງທ່ານ, ຕຳແໜ່ງບໍລິຫານປະເພດ 6 ທັງເປັນກຳມະການຄະນະພັກຕາແສງ, ພະນັກງານຊ່ວຍວຽກສາມຫາຫ້າທ່ານ. ສີ່, ບຸກຄະລາກອນລວມທັງໝົດບໍ່ເກີນ 13 ທ່ານຕໍ່ຕາແສງ. ຫ້າ, ໃຫ້ມີພະນັກງານລັດຖະກອນທີ່ເປັນປະທານ, ຮອງປະທານ ແລະ ຄະນະກຳມະການບໍ່ເກີນແປດທ່ານ ແລະ ພະນັກງານຊ່ວຍວຽກທີ່ບໍ່ແມ່ນລັດຖະກອນບໍ່ເກີນຫ້າທ່ານ. ອີງຕາມຄຳແນະນຳກ່ຽວກັບການສ້າງຕັ້ງຕາແສງເລກທີ 431/ຄຈສພ ລົງວັນທີ 17 ຕຸລາ 2025.